ສະບາຍດີ ສະບາຍດີຈ້າພີ່ນ້ອງ ສະບາຍດີສຸຂຸສຸຄົນຄ່ະ. ສະຫວັດດີທີ່ບ້ານສວນພັນລ່ານະຈ້າ. ກຳລັງຊິເຂົ້າໄປໃນບ້ານ. ນົກຄືມາຫຼາຍແທ້ປີນີ້. ເຂົາເຈົ້າວ່ານົກຫຼາຍມັນຊິໜາວດົນ. ນົກນະຫຼາຍອີ່ຫຼີຫຼໍພີ່ນ້ອງ ແບບວ່າແຕກເປັນໝູ່ແຕກສວດສວດ ໄດ້ຍິນແຕ່ສຽງ ເຫັນບໍ່? ວ່າຊິເຂົ້າໄປໃນບ້ານຢູ່ວ່າເຂົາເຈົ້າເຮັດຫຍັງໃນບ້ານ. ທີ່ຈິງມື້ນີ້ນະບຸນບ້ານນາງນະ ບຸນກຸ້ມເຂົ້າ ແລ້ວກໍມີອັນຜູ້ໜຶ່ງເພິ່ນເຮັດບຸນນຳພໍ່ເພິ່ນ ແລ້ວເພິ່ນຈ້າງໝໍລຳມາລົງ ກໍເອົາໄປລົງຢູ່ວັດ. ຕົ້ນມັນຄືຕາຍວະ. ທີ່ຈິງຕົ້ນໄຊເກົາຫຼີມັນເປັນຕົ້ນໃຫຍ່ ມັນຊິບໍ່ຕາຍ. ອໍ ມັນເປັນອັນນີ້ ເປັນແມງກິນ ທຳໄມມັນຕາຍ? ຂະໜາດໄຊເກົາຫຼີແທ້ໆ ຍັງເປັນແມງ ໂອ້ ບົ້ງ ໂອ້ ສະພໍ ຊິບໍ່ເບິດສວນບໍ່ພີ່ນ້ອງ? ວ່າຊະຍັງມາສີດ. ຂ້ອຍສັງເກດແບບ ນົກຄືບໍ່ມາກິນແດ່ວະ. ບົ້ງຫຼາຍອີ່ຫຼີ. ບົ້ງຫຼາຍ ປູກຫຍັງກະພີ່ນ້ອງເອີຍ ບໍ່ເປັນຕາໄດ້ກິນ. ຂະໜາດຕົ້ນໄຊເກົາຫຼີຍັງບົ້ງເຕັມຢູ່. ໄຊເກົາຫຼີຝັ່ງນັ້ນນະ ໄຊເກົາຫຼີຝັ່ງນັ້ນນະ ແນມໄປອັນຫ່າງໆນະ ນຶກວ່າມັນຕາຍ ບໍ່ແມ່ນບົ້ງກິນນະຊິ. ເຮົາຍັງມາສີດຕົວະ. ຝັ່ງນີ້ກຳລັງງາມ ກຳລັງຂຶ້ນ. ຢ່າລາມມາຝັ່ງນີ້ເດີ. ແຕ່ລະປີມັນກໍບໍ່ຄືກັນເນາະພີ່ນ້ອງເນາະ. ສັງເກດປີນີ້ນະ ຕົ້ນໄຊເກົາຫຼີຂ້ອຍກຳລັງງາມ. ນົກກະຈັກມາແຕ່ໃສກະດອກກະເດຍຫຼາຍ ເປັນຝູງເປັນຝູງ. ນົກຊະມັນຫຼາຍເດກະດໍແທ້. ອັນນີ້ນົກນະ ນົກກະຫຼາຍ. ບົ້ງມາກິນແມງໄມ້ອີກ ໂອ້ຍ ແຕ່ລະຢ່າງ. ບົ້ງໂຕຂາວໆຫຼາຍໆ ຈັກບົ້ງອີ່ຫຍັງ. ພຸດຊານີ້ກໍຍັງຫຼາຍຢູ່ເດ້. ທັນຍັງດົກຢູ່ເດີ ຍັງໄດ້ກິນຕະຫຼອດຢູ່. ບັນຍາກາດ ຈະເຂົ້າໄປເບິ່ງເຮືອນໃນກ່ອນ ເຂົາເຈົ້າເຮັດອີ່ຫຍັງ. ຊື້ແນວກິນໄປກິນ ຊື້ໄດ້ຫຍັງກິນສູ ຫາຊື້ແນວກິນໄປກິນ ມາເລາະຊື້ແນວກິນ. ເບິ່ງໝໍລຳ. ຈັກພັນເລີຍເດ້? 7,000 10 ບາດ. ມັນຫ້າຫົກຮ້ານຍັງບໍ່ໄດ້ເປັນຫຍັງ ຂາຍເຮົາທຳມະດາ ຂາຍໃຫຍ່ກວ້າງເດີເນາະ ພາເຂົ້າພາປ່າ ໃນນາມສັດທາບ້ານເວີນຄູນເນາະ ລົງມາເນາະ ລົງມາ. ໝໍລຳກໍຂະໜາດໃຫຍ່ຢູ່ເດ້. ໝໍລຳ. ເນາະ ຮ່ວມນຳເຈົ້າພາບເຈົ້າສັດທາ ແມ່ປ້າທອງມີ ສຸວັນດີເນາະ ທ່ານແຂກມາລົງ ແກ້ວປະເສີດເດີພີ່ນ້ອງເດີເນາະ. ມາຮອດ ໝໍລຳຂະໜາດໃຫຍ່ຢູ່ເດ້ພີ່ນ້ອງ ທາງເພດຍິງບ້ານເນາະ ນາງວັນຫີນແດງເນາະ. ໝໍລຳກໍຂະໜາດໃຫຍ່ຢູ່ເດ້ຈ້າ ມື້ແລງສົ່ງມາເສີບເສີບເບິ່ງ. ເລາະຊື້ຂອງກິນ. ໄມ້ເທົ່າໃດນີ້ນະ? ຫິວຂ້າວ ຫິວຂ້າວ. ເທົ່າໃດ? ມາຊື້ຂອງກິນ ກາດຍາມແລງຈ້າພີ່ນ້ອງ. ບຸນບ້ານເຈົ້າຂອງໄດ້ ຫາກບໍ່ໄດ້ກິນ ເພາະວ່າໝູ່ກໍບໍ່ໄດ້ມາເນາະ ນາງກໍບໍ່ໄດ້ວ່າຊວນໝູ່ມາກິນຫັ້ນນະ ເພາະວ່ານາງກໍບໍ່ຄ່ອຍ ໂຕນາງກໍບໍ່ຄ່ອຍມີເງິນ ເພາະວ່າຄັນເຮົາກິນ ຄ່າໃຊ້ຈ່າຍເຮົາກໍຫຼາຍ ກິນນັ້ນກິນນີ້ ຊື້ນັ້ນຊື້ນີ້ ຊ່ວງນີ້ປະຢັດກ່ອນ. ອາກາດກໍໜາວ ໜາວພີ່ນ້ອງເອີຍ. ເຂົ້າບ່ອນນອນນອນດີກວ່າ ໜາວແທ້ໜາວວ່າ. ໂອ້ຍ ສັ່ງແມງໄມ້ມາກິນຕົ້ນໄມ້ ເຮັດຈັ່ງໃດ ວ່າຊິແກ້ຈັ່ງໃດນະ ຈັກຊິແກ້ແນວໃດ. ພີ່ນ້ອງຈ້າ ຈະໄດ້ຝາກບັນຍາກາດໄວ້ສ່ຳນີ້ ເປັນມືດໆຢູ່ໃນເຮືອນນະ ໄຟບໍ່ຄ່ອຍແຈ້ງ ໄຟມັນຢາກເປັນແບບວ່າແມງໄມ້ເຂົ້າໄປໃນຫຼອດໄຟ ແລ້ວເປັນໄຟມົວໆ ບໍ່ແຈ້ງອີກແລ້ວນະ. ຝາກບັນຍາກາດໄວ້ສ່ຳນີ້ນະຈ້າພີ່ນ້ອງ ເປັນເມື່ອຍໆ ຈັກເປັນແນວໃດບອກບໍ່ຖືກ. ບັນຍາກາດຂ້າງນອກ ຄືມືດແທ້ວະ. ໂອເຄຄ່ະ ບາຍບາຍຈ້າພີ່ນ້ອງຈ້າ ຂອບຄຸນທຸກຄົນທີ່ຍັງຕິດຕາມເດີ. ຈັກແລງຊິເວົ້າ ວີຈັກເປັນຫຍັງ ເວົ້າກໍບໍ່ຄ່ອຍຢາກອອກ ຊຸມື້ນີ້ຈັກເປັນແນວໃດ ເວົ້າບໍ່ຖືກ ຈິດໃຈບໍ່ຄ່ອຍສະຫງົບ. ບາຍບາຍຈ້າ. ເມື່ອກີ້ເຂົ້າໄປໃນເຮືອນ ກໍເຂົ້າໄປກໍໄປຊື້ ໄປຈ່າຍຄ່າເຂົາເຈົ້າເກັບອັນນັ້ນເດ້ພີ່ນ້ອງ ເຂົາເຈົ້າເກັບເງິນເຮືອນລະນະ ຈະເກັບເງິນເຮືອນລະ 500 ກໍໄປຈ່າຍເຮືອນລະ ໄປຈ່າຍເງິນ ໄປຈ່າຍຢູ່ວັດພຸ້ນແຫຼະ ເພາະວ່າດຽວບໍ່ໄປຈ່າຍແລ້ວເຂົາເຈົ້າກໍຊິວ່າ ເອີ ບໍ່ໃຫ້ຄວາມສາມັກຄີບ້ານເມືອງອີກເນາະ. ໄປຈ່າຍ 500 ແລ້ວກໍໄປຊື້ກັບເຂົ້າ ຊື້ໄອ້ຕູດໄກ່ ຕັບໄກ່ ປີ້ງໄກ່ມາ ແລ້ວຂຶ້ນໄປແວ່ກິນຢູ່ເຮືອນໄອ້ນາຍ ເຮືອນບ່າວປີຊາ ແລ້ວກໍກິນແລ້ວ ແລ້ວກໍອອກມາ ມີແຕ່ຊິເອົາລົດເຂົ້າມາ ແລ້ວກໍຊິນອນພັກຜ່ອນໃນບັດນີ້ພີ່ນ້ອງ ເປັນເພຍໆ. ຂອບຄຸນທຸກຄົນທີ່ຍັງຕິດຕາມນະຈ້າ ບອກບໍ່ຖືກ.